ເອົາເດີ ໂອ້ໂຫ ໂລໝົດ ໂອ້ ຈັບມືເດ້ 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 ແນວນີ້ ໂອ້ ຢ່າໄປປະກັນເດີ ບັດນີ້ເດີ ຍົກໃຫ້ຊະໄດ້ ເລືອກເອົາເດີ ໂອ້ ມື້ນີ້ແກ່ນແນ່ເນາະ ໂອ້ ອັນໃໝ່ແນວນີ້ ໂອ້ ອັນໃໝ່ໝົດ ມັນກ້ຽງເດີ ບໍ່ກິນເຫຼົ້າກໍເປັນຄູ່ເປັນຄົນເດ້ ບໍ່ກິນ ມັກບໍ່ ເຮັດເຮືອນງາມແບບນີ້ນະ ມັກແນ່ ມັກແລ້ວຢາກກິນເຫຼົ້າບັດນີ້ນະ ກິນເຫຼົ້າແລ້ວມີບາ ຄົນລະຄົນເລີຍ ອ້າຍ ພີ່ນ້ອງງາມເລີຍເນາະ ກຳລັງ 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 ຈັ່ງຊັ້ນແລ້ວພີ່ນ້ອງ ພົບກັນຕອນຕໍ່ໄປເນາະ ນີ້ ອັນນີ້ກໍເລີ່ມແລ້ວເດ້ ນີ້ ພີ່ນ້ອງເອີຍເນາະ ແລ້ວເຮົາກໍໄຂໄດ້ເນາະ ນາຍຊ່າງເພິ່ນເອົາກະແຈໄວ້ທາງນອກ ພີ່ນ້ອງເອີຍ ໂອ້ ນີ້ເຄື່ອງເຮົາເອົາມາມື້ວານນີ້ເດ້ນີ້ ທຸກຢ່າງ ແຕ່ລະຫ້ອງມີກະແຈ ຫຍັງຕ່າງໆ ໂອ້ ຍາມໃດເດ້ ຊິມີໄຟ ຊິມີອັນນັ້ນເຂົ້າມານີ້ ຄ່ອຍວ່າຄ່ອຍໄປພີ່ນ້ອງເອີຍ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ເອີຍ ອ້າຍເພິ່ນນີ້ ເຫັນບໍ່ ດຽວນີ້ຢອກ ຢອກນ້ອງເນາະ ຕອນນີ້ເຮົາກໍມາຮອດປາກທາງພີ່ນ້ອງເອີຍ ກັບບ້ານ ບັດນີ້ແມ່ເຖົ້າແພດເອີຍ ໂອ້ ບັດນີ້ຊິສ້າງກິດຈະກຳໃຫ້ລາວໄດ້ໄປທ່ຽວແດ່ກ່ອນ ເດືອນໜຶ່ງເບາະ ໄປທ່ຽວເທື່ອໜຶ່ງ ຕ້ອງໃຫ້ໄດ້ເດືອນໜຶ່ງໄປເທື່ອໜຶ່ງ ເພາະຢູ່ຫຼາຍມັນກໍອຸກອັ່ງເດ້ພີ່ນ້ອງເອີຍ ບໍ່ຕ່າງຫຍັງກັບເຮົາຢູ່ໃນເມືອງພີ່ນ້ອງເອີຍ ຈະມາໃຫ້ຢູ່ບ້ານນອກມັນກໍຢູ່ບໍ່ໄດ້ພີ່ນ້ອງເອີຍເນາະ ບ້ານໜຶ່ງບ້ານດຽວ ເຮົາຢູ່ບ້ານນອກຊິໄປຢູ່ໃນນະຄອນຫຼວງເບາະ ຢູ່ບ່ອນທີ່ຫຼູຫຼາ ມີຕຶກ ມີຄອນໂດຊີ້ ກໍຢູ່ບໍ່ໄດ້ເດ້ພີ່ນ້ອງເອີຍ ຄືບ່າວບຸນນຳຊີ້ ໃຫ້ໄປຢູ່ນະຄອນຫຼວງວຽງຈັນຊີ້ ເປັນໄປບໍ່ໄດ້ພີ່ນ້ອງເອີຍ ຈະຢູ່ເປັນເດືອນຊີ້ 2 ເດືອນຊີ້ ເປັນໄປບໍ່ໄດ້ ບ່າວບຸນນຳລຶ້ງກັບທຳມະຊາດເນາະ ເຮີ້ຍ ເຫັນປາກອາຍລະ ລືມລົມລະ ຫາຈ້າຈ້າ ລົມອາຍ ລົມເລີຍ ອາຍ ຄົນຫຼິ້ນກັນເຮືອນຈັກໜ້ອຍກັນຕິ ເຮັດເຮີແມ່ ມັນຕອບກໍເຮີ. ໂອ້ ລົດນີ້ໄຖລອບສອງແລ້ວ ລອບສອງນີ້ນະ ກໍຍັງມີມັນຢູ່ເນາະ ໄຖໄປລອບໜຶ່ງແລ້ວກໍນີ້ນະ ເກັບມັນໄປແລ້ວ ຍັງແມ່ນລອບສອງກໍຍັງມີຄືເກົ່າ. ຮອດແລ້ວພີ່ນ້ອງເອີຍ. ຮອດແລ້ວ ຮອດແລ້ວ ຮອດບ້ານພໍ່ຕ້ອງເຫຼືອງເຮົາແລ້ວ. ແມ່ນແຫຼະ ແຕ່ບໍ່ແລ້ວເທື່ອດອກ. ໂອ້ຍ ງົບປະມານໝົດຫຼາຍ ໝົດຮອດ 400 ກວ່າລ້ານແລ້ວນະ ຕັ້ງແຕ່ເລີ່ມຕົ້ນເຮັດນະ ກໍເລີຍວ່າບໍ່ມີເງິນລະ ຫາເງິນຫາຄຳຕໍ່ກ່ອນບາດນີ້ ມາຢູ່ນຳພໍ່ຕ້ອງເຫຼືອງນີ້ແຫຼະ ບໍ່ມີບ້ານມີເຮືອນກໍໄດ້. ໂອ້ຍ ແມ່ທອມມີ ໂອ້ ອາຍົງຢູ່ຜູ້ດຽວ. ໂອ້ຍ ພີ່ນ້ອງເອີຍ ມາມື້ນັ້ນເຫັນເປັນຜູ້ນີ້ນະ. ອ້າວ ຄວັນແມ່ນຫຍັງວະ? ເຂົາຈຸດຂີ້ເຫຍື້ອຕິ? ເຂົາຈຸດຂີ້ເຫຍື້ອ. ເຄີຍຈຸດຂີ້ເຫຍື້ອຕິ? ຮອດແລ້ວ ໄປ ຮອດເຮືອນແລ້ວ ຮອດແລ້ວເດ້ ເພິ່ນຊິເອົາ ບໍ່ ຊິເອົາເພິ່ນຊ່ວຍ ພາກັນໄປເລືອກເອົາເຄື່ອງເລີຍ ໄປ ລົງໄປກ່ອນ ຊິເອົາໃຫ້ ເບິ່ງເພິ່ນ ເພິ່ນຊິຈື່ເຮືອນເພິ່ນບໍ່ບັດນີ້ ເອົາ ລີ ລີ ແມ່ເຖົ້າແພດມາແລ້ວ ນະ ເຂົາເຈົ້າກໍມາເລືອກເອົາເຄື່ອງພີ່ນ້ອງເນາະ ປະໄວ້ດົນມັນກໍຄືວ່າແຫຼະພີ່ນ້ອງ ພໍຕ້ອງເລື່ອງ ເຮົາກໍບໍ່ເປັນພໍຕ້ອງເລື່ອງເດ້ ຜູ້ໃດມີໂອກາດຢາກໄດ້ກໍໃຫ້ເລີຍພີ່ນ້ອງເອີຍ ເອົາເດ້ ໂອ້ໂຫ ໂລໝົດ ໂອ້ ຂາດໝົດພີ່ນ້ອງເອີຍ ນີ້ ຈັ່ງຊີ້ແຫຼະ ໂອ້ ຍັງແຕ່ງຕົວດີ ດູດີເດ້ພີ່ນ້ອງເອີຍ ປາດໂທ້ ແຂງຈ້ອຍພີ່ນ້ອງ ມາຄັ້ງນີ້ລະແຂງຈ້ອຍ ປາດ ລົດຕົວຂະໜາດ ຊິໄດ້ເອົາຢາບຳລຸງມາໃຫ້ກ່ອນ ນີ້ພີ່ນ້ອງເອີຍ ບໍ່ແມ່ນເວົ້າເດ້ ໃນແຂນບ່າວບຸນນຳນະ ສ່ຳແຂນບ່າວບຸນນຳໜຶ່ງພີ່ນ້ອງນະ ໂອ້ ພີ່ນ້ອງ ຈ້ອຍໆໜຶ່ງ ໂອ້ຍ ແມ່ເອີຍ ຢ່າໄປຕື່ມເດີແມ່ເອີຍ ວ່າ ອັນນີ້ລູກຈັບໃຫ້ເດີ ລູກຈັບໃຫ້ ໃຫ້ລູກຈັບຊ່ວຍ ເພິ່ນຊິຈື່ບໍ່ ເພິ່ນ ໂອ້ ຢ່າໄປສະເລີຍ ໂອ້ ສະບາຍດີອາຍົງລູກ ແມ່ເຖົ້າແພດມາແລ້ວ ເພິ່ນຊິຈື່ເຮືອນເພິ່ນບໍ່ ເບິ່ງເດີ ເພິ່ນຊິຈື່ເຮືອນເພິ່ນບໍ່ ໂອ້ ເຄື່ອງຫຼົ່ນອີກແລ້ວ ເບິ່ງເດີ ເຄື່ອງຫຼົ່ນ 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 ເຄື່ອງຫຼົ່ນເດີ ເອົາ ຢ່າສູ່ຫຼົ່ນນີ້ເດີ ມັນໄປຫຼົ່ນຢູ່ເຮືອນລາວເດີ ແມ່ນອອກ ແມ່ນອອກລະ ເຄື່ອງແມ່ນອອກ ແມ່ນອອກລະ ໂອ້ໂຫ ພີ່ນ້ອງ ເຄື່ອງ ໂອ້ ເຄື່ອງອອກແທ້ ໂອ້ ປາດ ເກືອບປີກນົວເຮຍສະເລີຍ ໂທ້ ລາວກໍຊິວ່າມັນແນວໃດ ກະດອກກະເດຍທົ່ງຂ້ອຍເດ້ ເອົາເສື້ອມາປະດິດເຮັດເປ ເສື້ອແມ່ນເສື້ອແມ່ເຖົ້າບຸເດ້ນີ້ນະ ປານວ່າຢ້ານແມ່ເຖົ້າບຸ ສົມໄປໃສ່ແລ້ວເອົາແມ່ເຖົ້າບຸໄປນຳ ຕ້ອງແມ່ນແມ່ເຖົ້າບຸລະເມືອຊາໂຕນະ ຊິວ່າແຫຼະ ດີໃຈ ດີໃຈ ລາວເລາະທາງມາແລ້ວມາເຫັນເຂົາເຈົ້າສະການີ້ ເຂົາເຈົ້າໂທໃຫ້ ໂອ້ ແນ່ ຫາລູກຈັບໃຫ້ອັນນີ້ນະ ລະບູດອອກໄປເນາະ ບູດອອກໄປ ຈ້ອຍໝົດແຂ້ງນະ ມາຊຸດນີ້ນະ ແຕ່ຄືວ່າພູເຂົາກວ່າເກົ່າ ແຂ້ງນະ ລະບູດອອກໄປ ເອົາເບິ່ງລາວຊິຮູ້ບໍ່ ເອົາ ເອົາ ລາວຈື່ເຮືອນລາວບໍ່ ເອົາ ທາງໃດເນາະ ເຮືອນຫຼັງເກົ່ານີ້ບໍ່ ຫຼັງເທິງ ລາວຊິເລືອກເບິ່ງໄດ້ນີ້ ທາງໃດເນາະ ນອນນີ້ ເອົ້າ ບໍ່ນອນເທິງພຸ້ນ ບໍ່ໄປ ນອນນີ້ ຕາມໃຈແມ່ ອັນນີ້ເດີ ເຂົ້ານ້ຳຢູ່ນີ້ເດີ ນີ້ ເຂົ້ານ້ຳຢູ່ນີ້ເດີ ນີ້ ເລີ່ມເວີກ ໂອ້ ຂອບໃຈເດີ ຈັບມືເດີ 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 ນັ້ນນີ້ ໂອ້ ຢ່າໄປປະກັນເດີ ບັດນີ້ເດີ ອາຍົກໃຫ້ສະໄດ ຕອນນ້ອຍໄປເຂົ້າໂຮງຮຽນກໍລູກ ມ່ວນໆ ລູກບໍ່ຢາກໄປນີ້ ຊັ້ນກໍຢູ່ນຳອີ່ພໍ່ພີ້ເອົາເນາະ ຢ່າ ບາດອັນນັ້ນອີ່ພໍ່ພາໄປໃສ່ກະແຕັບເດີ ເຮົາໄປຫາກິນເນາະ ເຮົາໄປໄຕ່ຂຽດເດ້ ອີ່ພໍ່ສອນໃຫ້ ບໍ່ເຂົ້າໂຮງຮຽນກໍຢ່າລະ ຢູ່ພີ້ຫາກິນນຳແມ່ລີ ຄຳນ້ອຍໄປໃສລະ ຢູ່ເທິງຫັ້ນ ບໍ່ຮ້າຍລະຕິ ບໍ່ ຄັນບໍ່ກິນເຫຼົ້າລະບໍ່ຮ້າຍເນາະ ສະນັ້ນເນາະ ບໍ່ມີອາການຫຍັງຕິ ບໍ່ຮ້າຍຫຍັງເນາະ ນັ້ນແຫຼະ ມີແຕ່ເບິ່ງເຫຼົ້ານະ ບໍ່ໃຫ້ມັນກິນ ກິນເຫຼົ້າແລ້ວເປັນຄົນລະຄົນ ເອົາ ນ້ອງນົກ ອັນໄຂ່ແມ່ນອັນກະແຈຢູ່ໃນລົດກໍ ພີ່ນ້ອງເອີຍ ອັນນີ້ກະທີມງານຂອງພວກເຮົາ ຊ່ວຍເຫຼືອກັບ ຊ່ວຍເຫຼືອໄປ ຊ່ວຍເຫຼືອມາຈັ່ງຊີ້ແຫຼະພີ່ນ້ອງເອີຍ. ເພິ່ນກໍມາເລືອກເອົາເຄື່ອງເນາະ ເລືອກເອົາເລີຍເດີ. ໂອ້ ເຫັນລະດົງມື້ກີ້ນະ ໂອ້ ເຫັນລະດົງເກລັກ. ເລືອກເອົາເດີ. ມີເຄື່ອງມືໜຶ່ງກໍມີກໍ ແຕ່ສ່ວນຫຼາຍມາແຕ່ລະຊຸດ ສ່ວນຫຼາຍກໍຊິແມ່ນຜູ້ໃດມາກ່ອນລະໄດ້ດີເນາະ ມາຫຼັງລະກໍຊິແມ່ນ ອ້າວ ອັນນັ້ນຜູ້ໃດຍ່າງປານ ມັນຂອງໃຜ? ອັນນັ້ນບໍ່ຮູ້ ຕ້ອງແມ່ນອັນເຂົາເລືອກແລ້ວເຂົາໝາຍໄວ້ອັນນັ້ນລະ ບໍ່ມີໃຜເອົາ. ເຂົາເຈົ້າມາໃຫ້ອັນນີ້ຫັ້ນນະ. ຈຸມສາລີນີ້ ພີ່ນ້ອງເອີຍ ໄປ ບ່າວບຸນນຳຈະໄປລົມອັນ ດຽວນີ້ແມ່ເຖົ້າແພດກໍມາ ແລ້ວກໍແມ່ເຖົ້າມີ ບັດນັ້ນເຮົາຊິໄປ ພາໄປ ຮູ້ແລ້ວ ລູກອັນ ອີ່ແມ່ເຄີຍມີລູກເນີ ອັນຊື່ ອັນເຮົາລາວສູງນະ ຊື່ຫຍັງເກາະ ລາວສູງຢູ່ໃນແວ່ນນະ ຜູ້ອັນລາວສູງເອົານະ ຢູ່ໃນແວ່ນຊື່ຫຍັງເກາະ? ເປັນລູກເຮົານັ້ນບໍ່ໄດ້ຊື່ຫຍັງດອກ. ບໍ່ ຢູ່ໃນແວ່ນນະມີຜູ້ໜຶ່ງບໍ່? ລາວສູງເອົານະເນີ ຊື່ຫຍັງ? ຜູ້ຊາຍ ຜູ້ຍິງ? ແມ່ຍິງ ແມ່ນຜູ້ຊາຍ. ອ້າວແຫຼະ ຜູ້ຍິງຜູ້ຊາຍ ອາຍົງບໍ່ຮູ້ເນາະ. ບໍ່ຮູ້. ຜູ້ຊາຍຕິ ຊື່ຊົງຫັ້ນນະເນີ. ແມ່ຍິງ ຜູ້ຊາຍຄົນໜຶ່ງ ແມ່ຍິງຄົນໜຶ່ງ. ໂອ້ ຜູ້ຍິງຊື່ຫຍັງ? ຜູ້ຍິງຊື່ຫຍັງ? ແມ່ຍິງນີ້ ບໍ່ຊື່ຫຍັງເລີຍນີ້ນະ. ແລ້ວຜູ້ຊາຍ ຜູ້ຊາຍຊື່ຫຍັງ? ຜູ້ຊາຍນີ້ ຊື່ຫຍັງກໍຜູ້ຊາຍນະ? ບໍ່ແມ່ນຊື່ຊົງເນີ? ຊື່ຊົງ. ຜູ້ຍິງບໍ່ຮູ້ ແລ້ວຜູ້ຊາຍ ຜູ້ຊາຍຊື່ຊົງເນາະ. ຢ່າ ບັດນັ້ນລູກພາໄປຫາເດີ ລູກເຫັນແລ້ວ. ໄປເອົາລູກຊາຍມາຢູ່ນຳເນາະ. ໄປເນາະລູກເນາະ ພາໄປນຳກັນເນາະ. ອັນຊື່ຊົງ ອັນຜູ້ເຂົາເວົ້ານະເນາະ. ຊື່ຊົງ. ເຮົາໄປມາແລ້ວ ອັນອີ່ພໍ່ຊິມອບປືນລົມໃຫ້ບອກໜຶ່ງເດີ. ພາກັນໄປຍິງນົກ ຍິງໜູ ຍິງຫຍັງໄວ້ກິນເດີ. ຮະ? ອ້າຍມິດບອກໄປຫາ. ນັ້ນແຫຼະພີ່ນ້ອງເນາະ ພົບກັນຕອນຕໍ່ໄປພີ່ນ້ອງເອີຍ. ໂອ້ ມື້ນີ້ແຄ່ນັ້ນເນາະ. ໂອ້ ອັນໃໝ່ແນວນີ້ ໂອ້ ອັນໃໝ່ໝົດມັນກ້ຽງເດີ. ບໍ່ກິນເຫຼົ້າກໍເປັນຄູ່ເປັນຄົນແດ່. ບໍ່ກິນເຫຼົ້າລະຕິເດນີ້ ບໍ່ກິນເດີ ເມົາແລ້ວມັນ ໂອ້ ພໍ່ ອັນນີ້ແມ່ນເພິ່ນອະນາໄມແມ່ນບໍ່? ອັນບໍ່ຄຳນ້ອຍອະນາໄມນີ້. ໂອ້ ອີ່ພໍ່ກໍອະນາໄມນຳກັນ. ໃສ່ເອົາ ແນວໃດຊິມີວຽກລະໃສ່ເອົາລົດ ອະນາໄມລົດ. ໂອ້ ເນີ ໂອ້ ເກັ່ງໆໆໆ. ອ້າຍຄຳນ້ອຍຢູ່ຫຼັງນີ້ເນາະ ແມ່ນບໍ່ພໍ່ທາຈັນ? ບໍ່ແມ່ນຕິ ພໍ່ທາຈັນຢູ່ຫຼັງໃດ? ຫຼັງນີ້ແຫຼະ ແມ່ນແຫຼະ ຫຼັງນີ້. ແມ່ນແຫຼະ ຫຼັງນີ້. ແໝ ດີແລ້ວເດ້. ພີ່ນ້ອງເອີຍເນາະ ເຮົາກໍກຳລັງລຸຍກັນ ກຳລັງເຮັດທຸກຢ່າງພີ່ນ້ອງເອີຍ ໃຫ້ພໍ່ທອງເຫຼືອງ. ແລ້ວມັກບໍ່ ເຮັດເຮືອນງາມແບບນີ້ນະ? ມັກນະ ມັກໄດ້ຢາກກິນເຫຼົ້າບໍ່ນີ້ນະ? ກິນເຫຼົ້າແລ້ວມີບ້າ ຄົນລະຄົນເລີຍ. ອ້າຍ ພີ່ນ້ອງງາມເລີຍເນາະ ກຳລັງ ຈັ່ງຊັ້ນແລ້ວພີ່ນ້ອງ ພົບກັນຕອນຕໍ່ໄປເນາະ. ບ່າວຄຳນ້ອຍເພິ່ນໄປເອົານ້ຳແລ້ວເດ້ພີ່ນ້ອງເອີຍ. ໂອ້ ມັນໃນມື້ນີ້ນະພີ່ນ້ອງເອີຍ ບ່າວຄຳນ້ອຍເປັນຄູ່ເປັນຄົນ. ໂອ້ ໄດ້ເລື່ອງ ໄດ້ເລື່ອງ. ນີ້ກໍຖືວ່າປະສົມປູນຈະເທເຮືອນຄົວນີ້ ເທບ່ອນເຮືອນຄົວ. ເສຍດາຍມີໂມ່ເນາະ ໂມ່ຄັກເດ້ປານນັ້ນ. ຊິເຮັດຫ້ອງໜຶ່ງໄວ້ຕ່າງຫາກ ໄວ້ຂັງອັນຄົນເມົາ. ເບິ່ງຄຳນ້ອຍກ່ອນ ຄັນເມົາແລ້ວບໍ່ເປັນຄູ່ເປັນຄົນນະ ຄຳນ້ອຍນະ. ໂອ້ ຄຸນຄຳນ້ອຍເປັນຜູ້ໄລ່ໄປເອົານ້ຳມາເດ້ພີ່ນ້ອງ. ນີ້ ອັນນີ້ກໍເລີ່ມແລ້ວເດ້ນີ້. ໂອ້ ອັນປູນນີ້ຢູ່ໃສກໍມີໝົດ ອັນໄກ່ມາຢຽບພີ່ນ້ອງເອີຍ. 225 ໄກ່. ໄປເບິ່ງຄົນທີ່ເພິ່ນມາຈ່າຍເຄື່ອງພີ່ນ້ອງເອີຍ ຮອດຂັ້ນຕອນໃດແລ້ວ. ໂອ້ ອາຍົງມາຊິໄດ້ເຮືອນງາມແລ້ວ. ພີ່ນ້ອງເອີຍ ບໍ່ເຫງົາບໍ່ ຢູ່ຄົນດຽວນີ້? ບັດອັນພໍ່ຊິເອົາອ້າຍຊົງມາຢູ່ນຳເດີ ຢູ່ນຳເນາະ ອ້າຍຊົງ ອ້າຍຊົງຢູ່ບ້ານນາແວ່ນນະ. ເອີຍ ໄດ້ພໍ່ໄປນຳມາໃຫ້ ພີ່ນ້ອງເອີຍເນາະ. ແມ່ນລູກແມ່ເຖົ້າມີແທ້. ໂອ້ ອ້າຍ ຊິໄດ້ໄປນຳເອົາອັນນັ້ນເດ້ ອັນລູກແມ່ເຖົ້າມີນະ ຊື່ຊົງ ອັນທີ່ວ່າລາວສົ່ງເອົາໄປລ້ຽງຢູ່ອັນບ້ານນາແວ່ນ. ດຽວນີ້ອັນຜູ້ລ້ຽງຕາຍ ແລ້ວບໍ່ມີບ່ອນຢູ່. ອັນເຮືອນເຂົາເຈົ້າ ອັນພໍ່ແມ່ອັນທີ່ວ່າລ້ຽງຫັ້ນນະ ຕາຍແລ້ວພີ່ນ້ອງເຂົາໄປຂາຍ ບໍ່ ແນວນີ້ກໍຊິມອບໃຫ້ລາວແລ້ວກໍບໍ່ວ່າ. ຂາຍເຮືອນປະ. ເອີ ຂາຍເຮືອນປະ ດຽວນີ້ບໍ່ມີ ລໍເຮັດ ໃຫຍ່ໂອ 20 ປາຍປີແລ້ວ. ໂອ້ ຜູ້ຊາຍ. ຜູ້ຊາຍ ໄປເຮັດວຽກຢູ່ໄທກໍໄປເຮັດມາ ເຮັດວຽກຢູ່ກໍເຮັດ ເຄີຍເຮັດມາ. ຊັ້ນເອົາມາຢູ່ນີ້ ລາວຢູ່ບໍ່ດີວ່າ ເນາະ ກໍວ່າຫັ້ນແຫຼະເນາະ. ໂອ້ ກໍເລີຍບໍ່ມີສຳມະໂນຄົວ ບໍ່ມີຫຍັງ ແລ້ວເລ່ລ່ອນ ເຮັດເຮືອນຫຼັງນີ້ໄປ ກໍຢູ່ເຮືອນຫຼັງໜ້າ ຫຍັງຕ່າງນະ. ເອົາອີພໍ່ ອາໂລພໍ່. ລູກເມືອແລ້ວຫວາ? ເອີ ລູກເມືອແລ້ວພໍ່. ເປັນຫຍັງພໍ່? ຊາກຍັງບໍ່ເອົາໄປ. ອໍ ບໍ່ ໃສ່ຊາກພີ້ກໍມີ. ແລ້ວອັນນັ້ນເດີພໍ່ ເປັນມື້ອື່ນເຊົ້າລູກຈຶ່ງຊິໄປເດີ. ໄປຫຍັງ? ອັນ ເອີ ມາພີ້ແຫຼະ. ຖືວ່າແລ້ວໆເນາະພີ່ນ້ອງເນາະ. ອ້າວ ອັນນັ້ນຄືແມ່ບ້ານບໍ່ແມ່ນເດີ? ບໍ່ແມ່ນຕິ? ເອີ ບໍ່ແມ່ນມານຳກັນເດີ. ອໍ ໂດຍໆ ໂອ້ ພີ່ນ້ອງ ມີແຂກເພິ່ນມາຢາມເນາະ. ດຽວໄປເບິ່ງເພິ່ນໜ້ອຍໜຶ່ງກ່ອນເນາະ. ພີ່ນ້ອງເອີຍ ເພິ່ນມາຢາມເຮົາ. ໂອ້ ຂີ່ລົດຈັກມາ ຄິດວ່າແມ່ນຂີ່ລົດມານຳກັນນີ້ ບໍ່ແມ່ນເນາະ. ກິນນ້ຳກິນທ່າກັນແລ້ວບໍ່? ແລ້ວ ຍັງກິນນຳເຂົາລະ. ໂອ້ ຈະໄດ້ມາແຕ່ໃສ? ຍັງມາແຕ່ນາແຄມ. ມາແຕ່ນາແຄມພຸ້ນແຫຼະ. ແນ່ ຟັງສຽງກໍອອກແລ້ວພີ່ນ້ອງເອີຍ. ກຳລັງພັດທະນາອັນໃດກໍໄດ້ຈັ່ງຊີ້ແຫຼະ. ແລ້ວຊິເມືອມື້ໃດແຍ? ໃນກໍເມືອແຫຼະ. ອັນຂີ່ລົດຈັກເມືອພຸ້ນເລີຍ? ຂ້ອຍກໍຢູ່ນີ້ເດ້ ໃຫ້ນາແຄມຢູ່ ຫາກມາຢູ່ນີ້ເດ້ ນາທຳນີ້ເດ້. ເອີ ຮ້ານອາຍ ຮະ? ຮ້ານມັນ ຮ້ານມັນນີ້. ໂອ້ຍ ບໍ່ແມ່ນບໍ່ຈື່ ອັນເຮົາຊ່ວຍອັນນັ້ນມື້ນັ້ນນະ. ແມ່ນ. ເບິ່ງແມ່ເອື້ອຍເຮົາພີ່ນ້ອງເອີຍ. ໂອ້ຍ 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 ເອື້ອຍເຮົາເພິ່ນຊ່ວຍອັນ ປາກບໍ່ປ່ຽນນີ້. ເອີ ນ້ອງຈື່ຄົນບໍ່ໄດ້ປານໃດນະ ຈະເປັນຫາຫຍັງລະ. ກໍຖືວ່າເຫັນກັນບັກຫຼາຍເທື່ອເຮົານະນ້ອງ. ຄົນຫຼາຍ. ກໍເລີຍອັນ ເຈີວ່າຄົນບໍ່ຈ້ຳໜ້າຈັກເທື່ອຊິຈື່ເນາະ. ຊຸດເອົາລິງກໍແມ່ນນະ. ແມ່ນ ນະ ໄປກິນປີ້ງເປັດກໍແມ່ນ. ເອີ ແມ່ນ. ແລ້ວກໍແມ່ນຫຍັງ ຊ່ວຍວຽກຫັ້ນກໍແມ່ນນະ. ແມ່ນ. ແລ້ວມານີ້ແລ້ວຍັງບໍ່ຈື່ກັນຫວາ. ເອີ ຕາຍຄັກ. ຂໍໂທດ ຂໍໂທດ ຮັກແພງກັນເນາະ. ແພງກັນ ຮັກແພງກັນ. ມີຫຍັງກະໂທຫາໄດ້ເດີ. ມີເຟສກັນແລ້ວເດ້ເນາະ. ແຊັດບລັອກເດ້ ມີວຽກມີງານຫຍັງກໍໄດ້. ເຈົ້າກໍຄືກັນ ມີແນວທີ່ໃຊ້ທີ່ອັນນັ້ນກໍເອີ້ນ ໂດຍ ເອີ້ນ ໂດຍ ເອົາ ໂດຍ. ໄດ້ອັນນັ້ນອັນນີ້ ໄດ້ຂີ້ຊອກຂີ້ຊາຍຫຍັງກໍໄປຫາແດ່. ໂອ້ ໄດ້ແມ່ນບໍ່? ສົ່ງເນາະ. ສົ່ງ. ດີ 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 ໂດຍ ໃກ້ກັນຊະນີ້ກໍ ໂດຍ ຊ່ອຍກັນເນາະ ເຈົ້າຊ່ອຍຂ້ອຍ ຂ້ອຍຊ່ອຍເຈົ້າ. ໂດຍ ໂດຍ ແມ່ນລະ. ແລ້ວເອື້ອຍນີ້ເພິ່ນກໍມານຳກັນຫັ້ນ. ອັນນີ້ນີ້ຢູ່ເຮືອນສະອາດແລ້ວ ອັນ ອໍ ພີ່ນ້ອງເພິ່ນນີ້. ແມ່ນ ພີ່ນ້ອງອັນ ອໍ ພີ່ນ້ອງເມຍເກົ່າ. ພີ່ນ້ອງເກົ່າ. ເອີ. ຮູ້ຈັກກັນແລ້ວມາຖາມ. ເອີ ໂດຍ ບອກເພິ່ນແດ່ເດີ ຢ່າຮ້າຍໃດ໋ເພິ່ນນີ້ນະ. ຮ້າຍຄືຍ້ອນເມຍເກົ່າບໍ່ໄດ້ໃດ໋ ເມຍເກົ່າກໍປະຍ້ອນຮ້າຍຍ້ອນຕີ. ມານຳສາວລີກໍຍັງເກືອບອີກນີ້ ຄັນຈົນເມືອງຈົນແຂວງໄດ້ລົງມາແກ້ກັນນີ້ ໂອ້ໂທ້. ເດີ ຊັ້ນນັ້ນເດີ ຊິໄດ້ໄປສົ່ງເພິ່ນກ່ອນເດີ. ຂອບໃຈ. ແລ້ວອັນນັ້ນເດີ ເຄື່ອງອັນ ຄັນຢາກໄດ້ແລ້ວໄປໂລະໃຈເບິ່ງເດີ. ໂດຍ ຄັນມີເຄື່ອງງາມແລ້ວກໍເອົາ ເພາະວ່າມີເຄື່ອງມືໜຶ່ງມືສອງຢູ່ຫັ້ນແຫຼະໝົດລະ. ເອີ ພີ່ນ້ອງເອີຍ ຈະໄດ້ໄປສົ່ງ. ເອົາ ຂ້ອຍກໍໄດ້ມາຖ່າຍຮູບຢູ່ຢູທູບ. ພີ່ນ້ອງເອີຍ ໄປ ເມືອແລ້ວບໍ່? ໄດ້ລະເຄື່ອງນະ. ໂອ້ຍ ພີ່ນ້ອງເອີຍ ໂດຍ ໂດຍ ມາແລ້ວເດີ ມາແລ້ວເດີ. ໂທ້ ຈັ່ງໃດ ໄດ້ແລ້ວບໍ່? ເຢ້ ໂອ້ ໜ່ວຍຊ່ວຍເຫຼືອ ໜ່ວຍອະນາໄມ ໂອ້ ນີ້ນະ ເຄື່ອງລາຍອະນາໄມຊ່ວຍກັນ. ເນາະ ເດີນທາງຍັງ ທາງທ່ານໝໍວັນຊີເພິ່ນເນາະ ເພິ່ນກໍຈະກຽມ ເອົາເຄື່ອງຕື່ມແລ້ວກໍຊິໄດ້ກຽມກັບບ້ານ. ຂອບໃຈຫຼາຍເດີ. ໂດຍ ເຊັ່ນກັນເດີ ທີ່ສົ່ງຂ່າວອັນແມ່ເຖົ້າແພດນະ ຂອບໃຈຫຼາຍ. ນີ້ແຫຼະ ຄືວ່າເຈົ້າຊ່ວຍຂ້ອຍ ຂ້ອຍຊ່ວຍເຈົ້າ ໄມ້ຄ້ຳກ້ວຍ ກ້ວຍຄ້ຳໄມ້ ຈັ່ງຊີ້ນະ ເພິ່ນວ່າເນາະ ແມ່ນແທ້ໆນີ້ແຫຼະ. ແມ່ໝານນີ້ເຮົາເອົາໄວ້ຢູ່ໃນ ເຮົາເພິ່ນຂີ່ຢູ່ໃນເນາະ. ເຂົ້າຢູ່ນັ້ນເລີຍເນາະ ເຂົ້າຢູ່ໃນລົດເລີຍເນາະ. ໂດຍ ນີ້ພີ່ນ້ອງເອີຍເນາະ ມີເກືອ ແປ້ງນົວ ນ້ຳປາ ພີ່ນ້ອງເອີຍ ເທົ່າໃດກໍເອົາໄດ້ເນາະ ເພາະວ່າເປັນການທີ່ວ່າຊ່ວຍເຫຼືອ ພີ່ນ້ອງເອີຍເນາະ. ບໍ່ມີແລ້ວກໍຄ່ອຍຊອກຫາໃໝ່ກັນ ພີ່ນ້ອງເອີຍ ມີໂອກາດໄດ້ຊ່ວຍກັນໄປກໍຊ່ວຍໄປ. ເອົາ ຈັ່ງຊັ້ນພີ່ນ້ອງ ເດີນທາງພົບກັນຕອນຕໍ່ໄປເນາະ. ພີ່ນ້ອງເອີຍເນາະ ຮອດຕອນນີ້ກໍຖືວ່າມາຮອດ ໂອ້ ກັບແລ້ວເດີ. ຂອບໃຈເດີ. ໂດຍ ຂອບໃຈ ຂອບໃຈຄືກັນ ຂອບໃຈຫຼາຍ. ໂດຍ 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 ຂອບໃຈຄືກັນເດີ. ຂອບໃຈຄືກັນ. ຍາມແລ້ວກໍໄປຫາໄປເທິງເດີ. ຈົບພາລະກິດພີ່ນ້ອງເອີຍ. ຂອບໃຈ. ໂດຍ ໂດຍ ໂດຍ. ສຳເລັດພີ່ນ້ອງເອີຍເນາະ. ໂຊກດີ ໂຊກດີ. ບັດນີ້ກໍຊິໄດ້ໄປເອົາກະແຈພີ່ນ້ອງ ເພາະວ່າເຮືອນແລ້ວ. ໂອ້ ໄປເບິ່ງເຮືອນກັນພີ່ນ້ອງ ຖືວ່າເຮືອນສຳເລັດແລ້ວ. ນາຍຊ່າງເພິ່ນກະໂທບອກແລ້ວ ເພິ່ນກັບແລ້ວ ເພາະມື້ວານກໍສະຫຼຸບກັນແລ້ວພີ່ນ້ອງເອີຍເນາະ. ສະຫຼຸບກັນລະ. ໄປເຮືອນອ້າຍບຸນມີ ໄປດູເຮືອນອ້າຍບຸນມີກັນ. ຮະຈະ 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 ຈະ ຈະ. ໂອ້ຍ ເປັນຫຍັງເມື່ອຍນີ້ ຂີ່ລົດລະເມື່ອຍນີ້. ດີໃຈໄດ້ໄປເບິ່ງເຮືອນ ນີ້ ແທ້ ດີໃຈແທ້. ໃຊ່ ຢູ່ໃສເຮືອນອ້າຍ? ເຮືອນຢູ່ໃສ? ໃສ ຢູ່ພຸ້ນນີ້ ຈີດູພຸ້ນ. ພີ່ນ້ອງ ໃກ້ຊິຮອດແລ້ວເນາະ ນີ້ ໂອ້ ຈີແລ້ວ ແມ່ນເນີ ອັນນັ້ນແທ້ໆເນີ. ນີ້ພີ່ນ້ອງເອີຍ ຕິດບ້ານຕິດຫຍັງໝົດແລ້ວ. ຖືວ່າຈະສ່ຳນີ້ກ່ອນປີນີ້ພີ່ນ້ອງເອີຍເນາະ. ປີຕໍ່ໄປຄ່ອຍວ່າກັນເລື່ອງປູກະໂລ ເລື່ອງຕົບແຕ່ງພີ່ນ້ອງເອີຍເນາະ. ຍັງບໍ່ທັນແລ້ວເດ້ ຍັງຈະຕົບແຕ່ງຫຍັງ ຫຍັງຕ່າງຫຼາຍໆຢ່າງພີ່ນ້ອງເອີຍ. ອັນນີ້ຫ້ອງນ້ຳອີ່ຫຍັງຕ່າງກໍໃຊ້ໄດ້ລະ ຕັ້ງແຕ່ບໍ່ຕໍ່ນ້ຳເຂົ້າເທື່ອເນາະ. ໄປບາດນີ້ ໄປເນາະ ສຳເລັດກັນໄປ. ນີ້ ຕິດບ້ານໝົດແລ້ວ ຕໍ່ໄປກໍຊິແຕ່ງບັນດາຂອບປະຕູ ແລ້ວກໍແຕ່ງເສົາເນາະ ລົງສີພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍ ຂອບບຸນຂອບຄຸນທຸກທ່ານ ຖ້າບໍ່ມີທຸກທ່ານຄືຊິບໍ່ມີມື້ນີ້ເນາະ. ອັນນີ້ນີ້ ເຫັນບໍ່? ໂອ້ ອັນນີ້ແປງ ຕັ້ງແປງປະຕູພີ່ນ້ອງເອີຍ. ໄດ້ບໍ່? ຊ່າງແກ້ບໍ່? ເຂົາເຈົ້າລົກນັ້ນ. ໂອ້ ສະແດງວ່າເຂົາເຈົ້າອອກທາງນັ້ນພຸ້ນເນາະ. ເບິ່ງ ເພາະອັນນີ້ມັນ ເຮົາແປງນະ ເພາະວ່າມັນ ເຮົາຢາກໃຫ້ມັນຊື່ນີ້ພີ່ນ້ອງ ຈະໄດ້ເອົາມາອັນນັ້ນຕື່ມເນາະ ຈະມາ ເຂົາເຈົ້າລົກນັ້ນ. ອັນນີ້ເຂົາເຈົ້າບໍ່ຕັດທີ່ໃດເນາະ ຕັດໃນໝໍ້ໄກໂພດເນາະ ກະຢ່າມັນເນາະ. ເພາະອັນນີ້ມັນ ເພິ່ນເຮັດໃຫ້ມັນຊື່ຕິ ແມ່ນບໍ່? ໄປລັອກໃນມັນບໍ່? ໄປເບິ່ງທາງຫຼັງບ້ານພີ່ນ້ອງເອີຍ. ນີ້ ອັນນີ້ໄປທາງຫຼັງບ້ານກັນ. ທົ່ວຕິດບ້ານກັນໝົດແລ້ວ. ເຫຼັກຕະປູນີ້ບໍ່ໄດ້ອອກເນາະ ຊ່າງເອີຍ ຍັງຕິດກັນຂະໂມຍ ຍັງທຸກຢ່າງເລີຍ ຍັງຫຼາຍຢ່າງ. ນີ້ທາງຫຼັງບ້ານ. ເອົ້າ ເຂົາລັອກບໍ່ວະ? ໂອ້ ບໍ່ ອັນນັ້ນ ໄປພີ້ໄໝ? ນີ້ເປັນຫ້ອງນ້ຳ ຊິໄດ້ຂຸດ ເອົາອັນນີ້ມາຖົມແຫຼະພີ່ນ້ອງເອີຍເນາະ ເອົາຂີ້ດິນມາຖົມ. ເສົານົກໄຂ່ບໍ່ໄດ້ຊື່ໆ ບໍ່ສັ່ງໄຂ່ຊື່ໆ. ສຳເລັດຢ່າງສວຍງາມ. ປີນີ້ໄດ້ສ່ຳນີ້ກ່ອນ ຈະໄດ້ຫາເງິນໃຊ້ໜີ້ໃຊ້ສິນເດ້ພີ່ນ້ອງ. ຢືມເຂົາອີ່ແມ່ກໍ 30 ລ້ານ ຢືມນຳທາງພີ່ນ້ອງຂອງສາວນົກ ຄືເຮົາໄປຫັ້ນແຫຼະພີ່ນ້ອງ ກໍ 200,000 ບາດພີ່ນ້ອງເອີຍ. ບໍ່ແມ່ນວ່າໄດ້ມາແບບງ່າຍໆເດ້ພີ່ນ້ອງເອີຍ. ເບິ່ງ ຢູ່ໃນ ໂອ້ ເຂົາລັອກເຕ ເບິ່ງ. ຄັນລົກໜັງ. ເບິ່ງ ໂທຫາເຂົາເບິ່ງກ່ອນເດີ ໂທຫາເຂົາເບິ່ງກ່ອນ. ພີ່ນ້ອງເອີຍເນາະ ແລ້ວເຮົາກໍໄຂໄດ້ເນາະ. ນາຍຊ່າງເພິ່ນເອົາກະແຈໄວ້ທາງນອກ ພີ່ນ້ອງເອີຍ. ໂອ້ ນີ້ເຄື່ອງເຮົາເອົາມາມື້ວານນີ້ເດ້ນີ້. ທຸກຢ່າງ ແຕ່ລະຫ້ອງມີກະແຈ ຫຍັງຕ່າງໆ. ໂອ້ ຍາມໃດເດ້ຊິມີໄຟ ຊິມີອັນນັ້ນເຂົ້າມານີ້. ຄ່ອຍວ່າຄ່ອຍໄປ ພີ່ນ້ອງເອີຍ. ເປັນຫ້ອງນ້ຳອັນ ວານນີ້ກໍໃສ່ມາແລ້ວເດ້ ເພາະວ່າຂຶ້ນເຮືອນ ຂຶ້ນລ່າງໃນສ້າງວານນີ້ເນາະ. ອັນນີ້ເປັນບ່ອນລ້າງຖ້ວຍລ້າງບ່ວງ ນ້ອງໄຂ່ເຂົາເນາະ. ຖືວ່າບໍ່ທັນຕົບແຕ່ງໃດພີ່ນ້ອງເອີຍ. ພຸ້ນລະບາດອັນຊິປູກກະໂລພຸ້ນແຫຼະເນາະ ຖືວ່າເທໄປກ່ອນ. ອັນນີ້ເທ ຖືວ່າໃສ່ເຫຼັກໃສ່ ອັນນີ້ເປັນບ່ອນເອົາໄວ້ຕູ້ເຢັນ ອັນນີ້ໄວ້ເຕົາແກັດ ອັນນີ້ບ່ອນຢອງຖ່ານແກັດ ອັນນີ້ບ່ອນຢອງຖ້ວຍຢອງບ່ວງເນາະ ອັນນີ້ບ່ອນລ້າງຖ້ວຍລ້າງບ່ວງ. ພີ່ນ້ອງເອີຍ ໂອ້ ລ້າງເບຍໄປສົ່ງເຂົາໄດ້ກ່ອນນີ້ນະ. ນີ້ເປັນຫ້ອງ ເບິ່ງ ອ້າຍບຸນມີເອີຍ. ໂອ້ ນີ້ເຂົ້າສານ ເຂົ້າສານນີ້ເອົາໄປໃຫ້ເຜົ່າຕອງເຫຼືອງເຮົາໄດ້ ເພາະວ່າ ເຂົາຊິເບິດແລ້ວ. ພໍດີເຂົາເຫຼືອ ພີ່ນ້ອງເອີຍເນາະ. ນີ້ເປັນຫ້ອງນອນແຂກມາຢາມ ແຂກສຳຄັນ ພີ່ນ້ອງເອີຍ. ຖືວ່າແຂກສຳຄັນຈຶ່ງຈະໃຫ້ນອນໃນເຮືອນນີ້ ພີ່ນ້ອງ. ເພາະວ່າຖ້າບໍ່ສຳຄັນນີ້ແມ່ນຄົນບໍ່ຮູ້ຈັກວ່າຊັ້ນຊະ ພີ່ນ້ອງເອີຍເນາະ. ຖ້າຮູ້ຈັກ ຖ້າໄດ້ມານອນນີ້ກໍສະແດງວ່າສຳຄັນທີ່ສຸດ. ຄື FC ຂອງບ່າວບຸນນຳມານີ້ ຄັນເປັນ FC ຂອງບ່າວບຸນນຳນີ້ ຖືວ່າໃຫ້ນອນຢູ່ໃນເຮືອນນີ້ເລີຍ. ເຂົາໃສ່ລັອກໝົດແລ້ວເນາະ. ຕໍ່ໄປກໍເຮັດໃສ່ກັນຂະໂມຍຫັ້ນ ກັນຂະໂມຍໃສ່. ອັນນີ້ເປັນທາງຫ້ອງນ້ຳ ອັນນີ້ ຫ້ອງນ້ຳ. ອຸ້ຍ ຈັ່ງໃດ ອຸ້ຍ ອຸ້ຍ ອາຈາ ຈາ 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 ອຸ້ຍ. ເອີຍ ຍາມໃດຊິໄດ້ມານອນລູກ? ໄປລູກ ວັນນີ້ແມ່ມາກ່ອນເດີ ໂອ້ນ ບຸນມີເອີຍ. ອັນນີ້ຈົ່ງເປັນບ່ອນສູດ ພີ່ນ້ອງເອີຍເນາະ. ສູດ ແລ້ວມັນຈຶ່ງກົບອັດໄວ້. ຖືວ່າແນວນັ້ນລະພີ່ນ້ອງເນາະ. ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.